ຄັບ ສະບາຍດີພີ່ນ້ອງສູ່ຜູ້ສູ່ຄົນ. ມາເດີ ມື້ນີ້ພີ່ນ້ອງມາກິນເຂົ້າເຊົ້ານຳກັນພີ່ນ້ອງ. ຫາກໍເຮັດຂອງກິນແລ້ວພີ່ນ້ອງ ກິນເຂົ້າເຊົ້າເດີ. ມາເດີ. ເຮັດອັນນີ້ຍັງລວກໄສ້ໝູພີ່ນ້ອງ ລວກໄສ້ໝູກັບໝາກມ່ວງພີ່ນ້ອງ ມ່ວງໄຂ່. ຄິດຢາກພີ່ນ້ອງ ເກັບມາສອງສາມມື້ແລ້ວ ຄິດຢາກ. ຫອມພີ່ນ້ອງ ເຮົາບົ່ມໄວ້ນະ ມັນແຮງຫອມນະ. ກິນແລ້ວພີ່ນ້ອງ ມາເດີ ມາເດີ. ໄສ້ອ່ອນບໍ່ ເຂົາເອີ້ນວ່າໃດ? ໄສ້ອ່ອນ. ໄສ້ອ່ອນ. ໄສ້ອ່ອນໝູ ໄສ້ຕັນເນາະ ໄສ້ອ່ອນໄສ້ຕັນ. ເຂົ້າເຊົ້າກໍແມ່ນເຂົ້າລາດ ແລະ ເຂົ້າສວຍພີ່ນ້ອງ ແຊບເຕີບເນາະ. ແຊບຢູ່ພີ່ນ້ອງ ມັນອ່ອນໆ ມັນນຸ້ມໆ. ບີບໝາກນາວໃສ່ໜ້ອຍໜຶ່ງ ສົ້ມ ໆ ແກງເຂົ້າ. ອັນນີ້ນ້ຳຕົ້ມນີ້ ນ້ຳຜັກຢາ ກິນເລີຍແດງໆ ນ້ຳຜັກຢາ ນ້ຳສະໝຸນໄພ. ສຽງລົມແຮງເດີພີ່ນ້ອງ ຂໍໂທດຂໍອະໄພນຳ ກິນໃນເຮືອນຄົວມັນ. ໝາກເຂີມ. ກິນໝໍໄຂ່ເນາະ ກິ່ນຫອມເລີຍ. ມະມ່ວງໄຂ່ເວລາເຮົາປອກມັນຊິປອກງ່າຍເນາະ ຄັນເປັນມະມ່ວງກະຊໍເຮົາປອກເອົາແມ່ນໃຫ້ໝົດເລີຍ ນວນໝົດເນາະ ນວນເອົາໝົດເລີຍ ມັນເວລາປອກ ປອກສະບາຍ ປອກສະບາຍ. ຝາກກົດໄລກົດແຊແດ່ເດີພີ່ນ້ອງ ກົດໄລກົດແຊກົດຕິດຕາມ ແຊໃຫ້ເດີພີ່ນ້ອງ ຜູ້ໃດເຂົ້າມາເບິ່ງນະ ໝູ່ຄູ່ນຳ. ໝູ່ຄູ່ເຂົ້າມາເບິ່ງກະແຊໃຫ້ເດີ ໃຫ້ມັນຮອດເປົ້າໝາຍໄວພີ່ນ້ອງ. ຫອມ. ກິນກັບເຂົ້າກໍໄດ້ ມັນຫວານ ແລ້ວກິນກັບເຂົ້າມັນ ຫວານ ແລ້ວກໍກິນກັບເຂົ້າ. ມັນຫອມກັນ. ແມ່ເຮັດຄວນໝົດເລີຍ. ແມ່ວ່າ ເອົາ ເກືອບບໍ່ໄດ້ກິນ. ຫອມພີ່ນ້ອງ ຫອມ ກິນຄືຈະງ່າຍຈະເກີນຢູ່. ເອົາແຈ່ວ ເຜັດ. ກຳໜຶ່ງ. ແຈ່ວເຜັດດິບມັນເຜັດ. ເຂົ້າເຊົ້າພີ່ນ້ອງ ແຕ່ບໍ່ຮູ້ວ່າຕອນທ່ຽງຊິກິນຫຍັງ ຕອນທ່ຽງກິນຫຍັງບໍ່ ທ່ຽງກັນເນາະ. ຢາກຫໍ່ໝ້ຽງພີ່ນ້ອງ ຢາກຄືກັນບໍ່ພີ່ນ້ອງ? ຖ້າຜູ້ໃດຢາກໃຫ້ເຮັດຄລິບຫໍ່ໝ້ຽງເນາະ ຫໍ່ໝ້ຽງຄົນໄທເອີ້ນຫຍັງ ຫໍ່ແໜມບໍ່? ປະມານນັ້ນ. ຫໍ່ແໜມເນາະ. ແໜມ. ຄອມເມັນເດີພີ່ນ້ອງ ໃຕ້ຄລິບ ຖ້າຜູ້ໃດຢາກໃຫ້ເຮັດ ເຮັດໃຫ້ເບິ່ງພີ່ນ້ອງ ເຮັດກິນໃຫ້ພີ່ໃຫ້ນ້ອງເບິ່ງ. ຄອມເມັນມາໄດ້. ໃຈເຢັນ ຈະທຳບໍ່ໄດ້ ຢ້ານບາດມື. ຫອມມາເລີຍ. ຫອມເນາະ ຫອມ. ເອີ ຫອມແບບ ດົມເອົາກໍພໍແລ້ວ. ເພາະວ່າເອົາມາໄວ້ສອງສາມມື້ແລ້ວເນາະ ເອົາບົ່ມໄວ້ ບົ່ມໄວ້ ມັນຈົນເຫຼືອງ ມັນແຮງຫອມເນາະ ຫອມທັງຫວານ. ກິນຕອນມັນເຫີມ ມັນຊິສົ້ມໆ. ກິນເຂົາຂາຍຢູ່ເດ້ ໝາກມ່ວງໄຂ່. ແພງ. ບໍ່ ຂາຍເປັນຖົງ. ບອກກັນເປັນໂລ. ເອີຍ ເດັດໆ. ຕັ້ງໃຈວ່າຊິເຮັດຄລິບລົງຄູ່ມື້ພີ່ນ້ອງ ຢ່າງບໍ່ຫຼາຍກໍໄດ້ມື້ລະຄລິບຫັ້ນນະ ລອງໃຫ້ພີ່ໃຫ້ນ້ອງເບິ່ງ. ຄືມີຄົນຄອມເມັນມາວ່າໃຫ້ລົງຄູ່ມື້ ແຕ່ແລກໆກໍຕັ້ງໃຈສອງສາມຄລິບເນາະມື້ນີ້ ແຕ່ວ່າມີລູກນີ້ພີ່ນ້ອງ ເລີຍບໍ່ຄ່ອຍມີເວລານະ. ແຕ່ກໍຊິເອົາລົງໃຫ້ພີ່ໃຫ້ນ້ອງເບິ່ງເລື້ອຍໆ ພີ່ນ້ອງ ຄູ່ມື້ພີ່ນ້ອງ. ມີດທີ່ແທງ. ມ່ວງໄຂ່ນີ້ກິນເປັນກະສອບກັນໝົດ. ມັນກິນງົວວະ. ເປັນງົວກິນ ເປັນກະສອບກັນໝົດ. ກົດແຊໃຫ້ເດີພີ່ນ້ອງ ກົດແຊ ກົດຕິດຕາມໃຫ້ແດ່ພີ່ນ້ອງ ຢ້ຳດຸໆ ພີ່ນ້ອງ ຢ່າລືມ. ຫວານໆ. ຂາຍບໍ່ອອກພີ່ນ້ອງ ໃສ່ໝູຍັງຄືເກົ່າ ຂາຍບໍ່ອອກ ບໍ່ຢາກມອງຂາຍ. ຫອມໆ ແຊບ ໆ ຫອມຄັກ. ຫວານ ດີຫຼາຍ ເປັນຫວັດໄດ໋ນີ້. ກາໄວ້ເດີ ກາໄວ້ປູກນະ. ກິນແລ້ວບໍ່ຕ້ອງປາດ ແຮງຫອມພີ່ນ້ອງ ແຮງແຊບ. ແຕ່ກ່ອນເນາະ. ກິນເຂົ້າກັບນ້ຳພີ່ນ້ອງ ບໍ່ເຄີຍກິນນ້ຳດຸ ເພາະວ່າກິນເຂົ້າກັບນ້ຳເຄີຍພີ່ນ້ອງ. ກິນແລ້ວພີ່ນ້ອງເອີຍ ກໍຂອບໃຈທຸກຄົນເດີທີ່ຕິດຕາມກັນມາຫັ້ນນະພີ່ນ້ອງ ຕິດຕາມກັນໄປດົນໆເດີພີ່ນ້ອງ ກົດໄລກົດແຊໃຫ້ນຳ ກົດຕິດຕາມ ກົດຕິດຕາມພ້ອມ. ມື້ນີ້ກໍຂໍລາກັນໄປພຽງເທົ່ານີ້ເດີພີ່ນ້ອງ ເພາະວ່າເຮົາກໍອີ່ມແລ້ວພີ່ນ້ອງ.